ໃຫ້ເລາະເບິ່ງຕະຫຼາດ ເລາະເບິ່ງຕະຫຼາດເຊົ້າ ຕະຫຼາດເຊົ້າເມືອງໄຊບົວທອງ. ໄປໃກ້ໆ ອໍ ນີ້ໄກນຳທ່ຽວນີ້ ຍັງເຊົ້າໆຢູ່ໃດ໋ນີ້ ຍັງມືດຢູ່ ເຊົ້າມືດ. ມີຫຍັງອັນນີ້ ກະຫຼ່ຳດອກ ມີກະຫຼ່ຳດອກ ມີຫຍັງ ໂອ້ ພ້ອມຮັບປະທານ. ພຸ້ນນະ ເປັນຊຸດເລີຍ. ນີ້ໝາກເຜັດນີ້ ປາເດ້ ແມ່ຄ້າ ໜ້າແມ່ຄ້າເດ້. ນີ້ແມ່ຄ້າກໍບໍ່ທຳມະດາ ຍັງບໍ່ທັນຊ່ວຍໜ້າແມ່ຄ້າ. ຄັນອັນໜ້າສົດໆນີ້ງາມປານນີ້ໄດ້ ໄດ້ ຄັນແຕ່ງແລ້ວພິລຶກເດ້ນະ. ປານິນ ປານິນ ປານິນໜອງ ໜ້າແມ່ຄ້າຖ່າຍໄດ້ນະ ແມ່ຄ້າ ຊຽງຂວາງພຸ້ນນະ ໜ້າ ປໍ ແມ່ຄ້ານີ້ແມ່ງແມ່ຄ້າໃຫຍ່ ໜ້າດິບໂຫດພຸ້ນນີ້ ຂີ່ຟໍຈູເນີບໍ່ໄດ້ມາຂາຍເດ້ ບໍ່ທຳມະດາ. ແມ່ວ່າມື້ອື່ນບໍ່ມີອີກແລ້ວ ເຂົາລະວ່າມື້ອື່ນມາຕະຫຼອດ. ໂອ້ ນີ້ໆໆ ແມ່ຄ້າຂາຍຖ້ວຍຂາຍບ່ວງໄດ້ຢູ່ໃດນີ້. ສຽງລຳໂພງມັນວ່າມື້ນີ້ມື້ດຽວ ຕ້ອງເປັນທິດແລ້ວດຽວນີ້ນະ. ສາລີ ສາລີ. ອັນນີ້ກໍແມ່ຄ້າພື້ນບ້ານເຮົາເດີ ບໍ່ແມ່ນແມ່ຄ້າຕ່າງແຂວງ. ຊີມເບິ່ງກ່ອນ ເປັນຫຍັງອັນແອັບເປິ້ນນີ້ ຄັນແຊບລະຊື້ ບໍ່ແຊບລະບໍ່ຊື້. ຖ່າຍຮູບ ເພິ່ນວ່າອັນຄ່າອອກໂທລະທັດນີ້ລະ ເພິ່ນໃຫ້ບັກມັງກອນໜ້ອຍໜຶ່ງຊີມວ່າຊັ້ນ. ອາຫານທະເລ. ປາ ໂລປາຍ ເອົາເລີຍ ບໍ່ເຫຼືອໂລດຽວ. ອັນນີ້ແຫຼະ 50 70 ພັນ ໂລ 4 ຂີດ. ໂອ້ ປາກົດຫຼາຍ ກອງເທົ່າໃດປາກົດນີ້ນະ? 30 ກໍຊື້ກິນຢູ່ແລ້ວເນາະ. ແມ່ຄ້າຂາຍຜັກຫອມ ແມ່ຄ້າຂາຍຜັກຫອມ ຂາຍເຫຼົ້າພໍ່ແມ່ເອີຍ ແກມໜັງເຂັມນີ້. ອໍ ແມ່ຄ້າເງິນຫຼາຍ ແມ່ຄ້ານະ ແມ່ຄ້າເງິນຫຼາຍ. ຈັດເບິ່ງດູຈັກເພງຢູ່ຟັງ. ຫາກະເຊົ້າແຄ່ ບໍ່. ຜົນລະໄມ້ ຜົນລະໄມ້. ແມ່ຄ້າເສື້ອຟ້າ. ມຶງໄດ້ກໍບໍ່ໄດ້ ມຶງບໍ່ໄດ້ກໍບໍ່ໄດ້ວ່າ. ແມ່ຄ້າດີຢູ່ບໍ່ແມ່ຄ້າ? ດີຢູ່ ໂອ້ຍ ສອງແມ່ຄ້າ ອໍ ເຈົ້າຂອງສວນມັນຕົ້ນໃຫຍ່ເດ້ນີ້. ໜ້າພວງຂາຍມາລະພັນນະ ພວກກິນເລີຍ ພວງຫຼາຍນະ. ມາເບິ່ງແມ່ຄ້ານີ້ ແມ່ຄ້ານີ້ ອໍ ແມ່ຄ້າຄືຊິໜາວແຮງ. ເອົາເຫຼົ້າຂາວມາເດີ ຕັ້ງວົງເລີຍ. ມາເບິ່ງແມ່ຄ້ານີ້ ແມ່ຄ້າຂາຍ ຈັກຂາຍຫຍັງ. ຫາຂາຍໝົດແລ້ວນີ້ ພໍຫຶ້ນແລ້ວຊ່ຳນີ້. ຫຶ້ນແລ້ວຍັງຢູ່. ວ່າ ກ້ອຍບໍ່ມີແລ້ວເນາະ. ເຈັງເທົ່າ ເຈັງເຊັດ. ມັນມີຢູ່ໃສດຽວນີ້? ເອົາແລ້ວນະ. ໂອ້ ອັນນີ້ຊີ້ນໝູນີ້ ຊີ້ນໝູ. ເອົາຊີ້ນໝູນີ້ມັນຫຼາຍ. ຊີ້ນໝູ ຊີ້ນງົວ. ຊີ້ນໝູ ກິນກ້ອຍບໍ່ມີເນາະ ເຂົາບໍ່ໄດ້ຂ້າມັນນີ້. ຄວາຍລະວ່ານີ້ ນີ້ ຄວາຍລະວ່າຈະໄດ້ ຊີ້ນຄວາຍລະເປັນນີ້. ຍັງແຕ່ສ່ຳນີ້ ຄວາຍ ອັນນີ້ນະ ງົວ ງົວບໍ່ນີ້? ເອົາເບິ່ງຈະຄືຊີ້ນຄວາຍ. ບໍ່ແມ່ນ ເສັ້ນໃຫຍ່ໆ. ໂອ້ ແມ່ຄ້າໜ້າຫວານແທ້ ຂະໜາດບໍ່ທັນຊ່ວຍໜ້າເດ້ນີ້. ຊ່ວຍໜ້າຈະຊ່ຳໃດ. ມາຊື້ຜັກນີ້. ບັນຍາກາດຕະຫຼາດເຊົ້າປະມານນີ້. ຢ່າງທາງນັ້ນ ໂອ້ ຕາເວັນກຳລັງຂຶ້ນນີ້. ເອົາຊ່ຳນີ້ກ່ອນເນາະ ມື້ໜ້າຊິມາເລາະໃໝ່ ຊິມາເລາະຊົມບັນຍາກາດໃໝ່. ຂອບອົກຂອບໃຈພີ່ເພື່ອນ ທີ່ເຂົ້າມາກົດໄລກົດແຊຮັບຊົມເນາະ. ຢ່າລືມກົດຊັບສະໄຄຣບໃຫ້ບ່າວນ້ອຍເດີ.